ມື້ນີ້ເນາະ ເຮົາກໍມີເມນູຍ່າງປາເນາະ. ຫຼັງຈາກທີ່ວ່າເຮົາລ້າງ ຂູດເກັດແຜ່ແລ້ວ ເຮົາກໍຈະມາເອືອບໃສ່ເກືອ ແປ້ງນົວ ນ້ຳຕານ ຊີອິ້ວ ນ້ຳປາເນາະ. ແລ້ວເຮົາກໍຊິມາລຽງ ລຽງ ລຽງໄວ້ເປັນໄສ້ແຕະ. ຫຼັງຈາກນັ້ນເຮົາກໍຊິເອົາມາຍ່າງໄຟເນາະ ຄ່ອຍຍ່າງເທື່ອລະໜ້ອຍລະໜ້ອຍ ເອົາຕອງປົກພ້ອມເນາະ. ຫຼັງຈາກນັ້ນເຮົາກໍຊິເອົາໝາກເປືອກໝາກພ້າວມາໃສ່ເທື່ອລະປ່ຽງ ໃຫ້ມັນມີຄວັນຂຶ້ນ ແລ້ວກໍໃຫ້ມັນແດງ. ເຮົາບໍ່ຕ້ອງໃສ່ຫຼາຍເນາະ ຄັນໃສ່ຫຼາຍມັນຊິໄໝ້ປາເຮົາ. ຄ່ອຍຍ່າງໄປເທື່ອລະໜ້ອຍ ອອກມາກໍຊິເປັນປະມານນີ້ເນາະ. ຫຼັງຍ່າງອອກມາກໍຊິປະມານແນວນີ້ເນາະ ຊິມີຕິດມັນ. ປານີ້ປາໃໝ່ເຂົ້າມັນອີ່ຫຼີເນາະ ປາຕຶກກະດຸ້ງມາໄດ້ ເຮົາກໍຊິມາແຜ່ຍ່າງແບບນີ້ໄວ້ເລີຍ. ໜ້າເຮົາຢາກກິນເຮົາກໍເອົາມາກິນ. ປາທຳມະຊາດແຊບອີ່ຫຼີ. ປາເຊື່ອມໂຕນີ້ໂຕບັກໃຫຍ່ໆ ເອົາມາຍ່າງເປັນໂຕເລີຍ. ແລ້ວຫຼັງຈາກນັ້ນເຮົາກໍມາຜຶ່ງແດດໃຫ້ມັນແຫ້ງ ຈັກແດດໜຶ່ງເນາະ ໃຫ້ມັນແຫ້ງ ບໍ່ໃຫ້ມັນຕົກໂມະ ແລ້ວກໍເອົາມາໄວ້ຕູ້ເຢັນ.